ສາຍຟ້າ. ສະບາຍດີ. ສະບາຍດີປ້າລຸງ ພີ່ນ້ອງເອີຍ. ມ້ຽນໄດ້ແລ້ວບໍ່ເຂົ້າເຈົ້າ? ມ້ຽນແລ້ວແລ້ວ. ຮຽບຮ້ອຍແລ້ວເນາະ. ເອີຍ ຄັກຢູ່ບໍ່ ອັນນີ້ບໍ່? ລະວັງເດ້ສາຍຟ້າເອີຍ. ໂດຍ ເຈົ້າຂອງເຮືອນບໍ່ຢູ່ຫາ. ຂອງຕ້ອນ ຂອບໃຈເດີ. ໃຫ້ທາງຊ່າງເພິ່ນນຳເດີ ອັນນ້ຳເຢັນໆເດີ. ເອົາໄປທາງ ອັນເຢັນໆ ເຢັນໆນະ. ນ້ຳອີ່ຫຍັງບຸ ນ້ຳຜັກເນາະ. ນ້ຳຜັກອໍແກນິກ. ນ້ຳຜັກອໍແກນິກ ວິຕາມິນຊີ B12. ຕ່າງກັນເນາະ. ໂອ້ ອັນນີ້ໃສ່ແບບນີ້ ອັນນີ້ເນາະ. ໃສ່ສີ່ທ່ອນເນາະ. ສອງກ້ອນຂຶ້ນມາ ໃສ່ສີ່ທ່ອນ ພີ່ນ້ອງເອີຍ. ເລີຍເນາະ. ອັນນີ້ເຮັດເປັນຄານເລີຍ. ຄານ ເຮີ້ຍ. ໂອ້ຍ ເດັກຄັນເດັກເກັ່ງແນ່ ບໍ່ເປັນຫຍັງ. ເຮີ້ຍ ເຮົາຄັນຢູ່ໜ້າດອກເລີຍ. ສະບາຍດີເນາະ ທະວີ. ຮະ ກົດຮຽບຮ້ອຍ. ໂອ້ໂຫ ນ້ຳລາຍຜີບໍ່ຈັກ. ນ້ຳລາຍຜີຂອງຂ້ອຍບໍ່? ຮະ ເອົາອີ່ຫຼີເດ້ ຕະກີ້ເພິ່ນເອີ້ນນ້ຳລາຍຜີຂອງຂ້ອຍເດ້ນີ້ນະ. ແລ້ວມັນເປັນລາຍຫຍັງ? ຜູ້ໃຫຍ່ເຄີຍເວົ້າສູ່ເຈົ້າຟັງຢູ່ບໍ່? ບໍ່. ເພິ່ນເອີ້ນວ່າ ແຕ່ຄາວຍັງນ້ອຍ ເພິ່ນເອີ້ນວ່າລາຍຜີຂອງຂ້ອຍເດ້ ຜູ້ໃຫຍ່ເພິ່ນເອີ້ນ. ຕົ້ມໄວ້ມັນດີ. ແທ້ມັນບໍ່ແມ່ນ ມັນຈະມີແມງໂຕນ້ອຍໆຢູ່ໃນຫັ້ນນະ. ຫື? ຄືບໍ່ຢູ່ຄ່ຳ ຄືບໍ່ຢູ່ຄ່ຳ. ເຈົ້າວ່າມື້ໜ້າ. ໂອ້ຍເນາະ. ເອົາ ພີ່ນ້ອງເອີຍ ເປີດພາບມາມື້ນີ້ຢູ່ຫຼັງບ້ານນ້ອງບຸນທະວີ ນ້ອງສາຍຟ້າ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ເປີດພາບມາມື້ນີ້ກະຢູ່ນີ້ແຫຼະ ກາງທົ່ງໄຮ່ທົ່ງນາ ໝ່ອງພັກໝ່ອງເຊົາຂອງທາງນ້ອງບຸນທະວີ ພີ່ນ້ອງເອີຍເນາະ. ບໍ່ໄດ້ມາມື້ໜຶ່ງເນາະ ເພາະວ່າມື້ວານນີ້ກະໄປບ້ານໂນນສັນ ພີ່ນ້ອງເອີຍເນາະ. ບັນຍາກາດມາອີກມື້ນີ້ ເພິ່ນກ່ຽວເຂົ້າຊິແລ້ວແລ້ວທາງນີ້ ພີ່ນ້ອງເອີຍເນາະ. ປາໂທ້ ເຂົ້າຫວ່ານເພິ່ນກະງາມຄັກດີ ສະອອນແຕ່ເຂົ້າເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ປາໂທ້ ໂອ້ ສາຍຊິ່ງໄປແລ້ວທາງນັ້ນ. ລົດໄຖລົດອີແຕນ ພີ່ນ້ອງເອີຍເນາະ. ມຸງຫຼັງຄາສຳເລັດເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ມາຮອບນີ້ທາງຊ່າງເພິ່ນກໍເລີ່ມກໍ່ຫ້ອງນ້ຳແລ້ວ ພີ່ນ້ອງເອີຍເນາະ. ເລີ່ມກໍ່ຫ້ອງນ້ຳແລ້ວ ພີ່ນ້ອງເອີຍເນາະ. ນ້ອງສາຍຟ້າເພິ່ນກໍ ໂອ້ ພີ່ນ້ອງເອີຍ ໂທ້ ກໍ່ຫ້ອງນ້ຳແລ້ວເດີ ພີ່ນ້ອງເອີຍ ບາດນີ້ເນາະ. ອັນນີ້ແຕ່ອາກາດລົມໂຊຍໆເນາະ ເຢັນໆແດ່ ພີ່ນ້ອງເອີຍ. ເພິ່ນໄປແລ້ວບໍ່? ສະບາຍດີເດີທາງບ່າວຫວຽດເນາະ. ສະບາຍດີ. ສະບາຍດີນ້ອງສາຍຟ້າ. ສະບາຍດີ. ສະບາຍດີປ້າລຸງ ພີ່ນ້ອງເອີຍ. ມ້ຽນໄດ້ແລ້ວບໍ່ເຂົ້າເຈົ້າ? ມ້ຽນແລ້ວແລ້ວ. ຮຽບຮ້ອຍແລ້ວເນາະ. ເອີຍ ຄັກຢູ່ບໍ່ ອັນນີ້ບໍ່? ລະວັງເດ້ສາຍຟ້າເອີຍ. ໂດຍ ເຈົ້າຂອງເຮືອນບໍ່ຢູ່ຫາ. ຂອງຕ້ອນ ຂອບໃຈເດີ. ໃຫ້ທາງຊ່າງເພິ່ນນຳເດີ ອັນນ້ຳເຢັນໆເດີ. ເອົາໄປທາງ ອັນເຢັນໆ ເຢັນໆນະ. ນ້ຳອີ່ຫຍັງບຸ ນ້ຳຜັກເນາະ. ນ້ຳຜັກອໍແກນິກ. ນ້ຳຜັກອໍແກນິກ ວິຕາມິນຊີ B12. ນີ້ຄືກັນ ໂຄສະນາ ໂຄສະນາ. ແລກໃນງານເຂົ້າເຈົ້າ ເອົາດິນເຂົ້າ. ຄັນບໍ່ແຊບ ຕີອັນຜູ້ຂາຍໄດ້ເລີຍວ່າຊັ້ນ. ລອງຢູ່ຊ່າງ ເຄີຍກິນຢູ່ບໍ່ແບບນີ້ ນ້ຳມັນນີ້? ປາໂທ້ ແມ່ສາຍຟ້າ ລອງຢູ່ຄັບ ຫອມໆ ລອງຢູ່ ເນາະ. ໃຫ້ຄະແນນຢູ່ ມັນແຫຼດ ເອົາມາແຫຼດໃຫ້ກິນເນາະ. ມັນແຫຼດແຮງ. ອັນນີ້ຍັງຊິເອົາດິນເຂົ້າມາຖົມອີກບໍ່ພໍ່? ແມ່ນ ທຽບນີ້ລະ. ໂອ້ ອັນນີ້ໂຕຫ້ອງນ້ຳຢູ່ເທິງພີ້ເນາະ. ແມ່ນ. ບໍ່ຊ່າງຄືເຮົາແນ່. ເອົາ ເຮົາຈົບບໍ່ໄດ້. ໃຊ່ ພໍ່ຊ່າງອີກເດ້ນີ້ນະ. ໂອ້ຍ ນ້ອງສາຍຟ້າເຮັດແລ້ວບາດນີ້. ມານອນນຳພໍ່ຊ່າງພີ້. ພໍ່ຊ່າງບໍ່ຮອດແລ້ວເວີຍ. ໂຍ ໄປດຶງອັນນັ້ນອອກ ເພິ່ນໜາວຕິບາດນີ້. ເພິ່ນໃສ່ມຸ້ງຫ້າງເດ້. ນີ້ໄມ້ແບບບໍ່ພໍ່ ຫຼືໄມ້ຫຍັງ? ອໍ ເຮັດໂຮມ. ຮະ? ໃຫ້ມັນຄຶງເວລາເຮົາອັນນັ້ນເດ້. ເຮົາຢາກ ນີ້ເຮົາບໍ່ໄດ້ໃສ່ເສົາ ຂັດຂຶ້ນເລີຍບໍ່ນີ້? ຂັດຂຶ້ນແລ້ວເຮົາເຊັກ ພະຍາຍາມເອົາໄມ້ນີ້ເຊັກ. ອໍ ແມ່ນ. ບໍ່ແລ້ວກະໃຫ້ເລັງເອົາໂຕນີ້ເປັນເສົານະ. ເພາະວ່າມັນບໍ່ໄດ້ກັບພື້ນມັນຕ່ຳ ເຮົາຕ້ອງຍົກທາງນີ້ໃຫ້ມັນສູງເນາະ. ເພາະວ່າມັນຊິ ຢ້ານມັນຖອກບໍ່ລົງບໍ່ແຫຼະ ຄັນພື້ນມັນຕ່ຳ ມັນນ້ຳບວມມັນຫຍັງ ດຽວມັນຍາກ. ເຮົາເຮັດໄປເລື້ອຍໆ ບັດນີ້ມັນພັນເກາະພັນຫຍັງ ເບິດຄວາມມາດຕະຖານ ບໍ່ຢາກລຳບາກ ເຮົາໃສ່ໄມ້ເອົາ ດຶງປຽກໃສ່ໄວ້. ໂອ້ ຢູ່ນາບໍ່ໃຊ່ກໍເຮັດແບບຊີ້ແຫຼະ ບໍ່ໄດ້ມີເສົາໃດ. ແມ່ນກໍ່ຂຶ້ນຊິບໍ່? ກໍ່ຄັດໆກັນຂຶ້ນເລີຍ. ໂອ້ຍ ແໜ້ນປານຫຍັງ. ບ້ານເຮົາແມ່ນມັນວ່າຊິເປັນດິນຊຸດດິນເຈື່ອນ. ໂອ້ ຄັນມັນເຈື່ອນກໍໂທດພໍ່ຊ່າງເພິ່ນເນາະ. ໂອ້ ອັນນີ້ໃສ່ແບບນີ້ ອັນນີ້ເນາະ ໃສ່ສີ່ທ່ອນເນາະ. ເດ້ ສອງກ້ອນຂຶ້ນມາກໍເບິດຄວາມ ໃສ່ສີ່ທ່ອນພີ່ນ້ອງເອີຍ. ເຮັດຄານເລີຍເນາະ ອັນນີ້ເຮັດເປັນຄານເລີຍ. ອ້າວ ຄານ ດຽວມີໂທດເລີຍເຮີ້ຍ. ໂອ້ຍ ເດ້ ເຮັດຄານເກັ່ງໆແດ່ ບໍ່ເປັນຫຍັງ. ເຮີ້ຍ ເຮົາເຮັດຄານເລີຍ ໜ້າດອກເລີຍ. ສະບາຍດີເນາະ ທະວີ. ຂຸດຮຽບຮ້ອຍ. ລວກໝີ່ບໍ່? ບໍ່ກິນ. ລວກໝີ່ ນຳກັນ ພໍໄດ້ອັນພໍ່ຊ່າງເພິ່ນນະ ມາຢູ່ເປັນໝູ່ບັດນີ້ເນາະ. ບໍ່ເຫງົາປານໃດເນາະ. ພໍ່ຊ່າງກໍພໍໄດ້ນ້ອງໆ ເພິ່ນເປັນໝູ່. ລົງຮຽບຮ້ອຍ. ສີ່ທ່ອນບໍ່? ສີ່ທ່ອນ ໄດ້ຢູ່ສ່ຳນີ້ກະ ໂອເຄແລ້ວ. ຄອບຄົວນ້ອຍໆ ຢູ່ສອງຄົນ ອ້າຍນ້ອງໜຶ່ງ. ເພື່ອນອ້າຍນ້ອງ ເຂົາຄິດວ່າມັນຊິເລິກ ເພື່ອນອ້າຍນ້ອງໃສ່ຜ້າ ເລ່ນກັບປ້າ ຮູ້ຈັກບໍ່? ມັນບໍ່ຖະໜັດເນາະ ໃສ່ຜ້າເນາະ ບໍ່ຖະໜັດເນາະ ເຂົ້າຫ້ອງນ້ຳເນາະ. ຢ້ານແບບບໍ່ຢູ່ ເຂົ້າປ່າໄດ້ວິວກວ່າເນາະ ໄດ້ຕົບຍຸງເພາະ ແລ່ນບໍ່ທັນກໍມັນເຮຍເນາະ. ມີແຕ່ຫ້ອງກ່ອນ ຫ້ອງດຽວໄດ້ບໍ່? ຫ້ອງດຽວຫວາ? ຫ້ອງອາບນ້ຳໜຶ່ງບໍ່? ຫ້ອງຖ່າຍ ຫ້ອງຖ່າຍເຮົາ ປະມານເຮົາກໍເອົາບໍ່ກວ້າງປານໃດເນາະ. ແຊກເອົາໜ້ອຍໜຶ່ງ ຈະໄດ້ເປັນຫ້ອງອາບນ້ຳເນາະ. ຢູ່ໃນປະມານນີ້ເດີ ຫ້ອງປົດທຸກວ່າຊັ້ນຊະ. ຫ້ອງປົດທຸກ ປົດທຸກປົດຍາກເນາະ. ຂໍໂທດນຳພີ່ນ້ອງ ຄັນປວດບາງແຮງໜ້າຫຍຸ້ງບໍ່ໄດ້ ຄັນບໍ່ໄດ້ປົດອອກນະ. ທຸກແລ້ວບໍ່? ເປັນທຸກເດ້. ໂອ້ ແດດແຮງມື້ນີ້ເນາະ. ເຂົ້າກໍປັ່ນແລ້ວເນາະ. ໄດ້ຈັກສອບ ໄປຖືແລ້ວເຂົ້ານະ. ບໍ່ມີໃຜຖືຈັກຄົນ. ບໍ່ ໄດ້ຈັກສອບເນາະ? 16 ສອບບໍ່? 16 ກະ ບໍ່ຕ້າ 15 10 20 15 ສອບ. ບໍ່ຕ້າເວົ້າ 30 ມີໃຜຖື ມີໃຜຖືຈັກຄົນເນາະ. ໄປ ພາກັນໄດ້ນັ່ງໂຮມພຸ້ນເດ້. ສອບໜຶ່ງ. ຄືຮ້ອນແດດແທ້ອັນນີ້ເນາະ. ຢືນໄປຢືນມາຄືຮ້ອນແດດເນາະ. ດຽວມື້ໃດກໍຝົນຕົກໄປເລີຍ. ບາດມັນແລ່ຈົມໄປ ຮ້ອນແລ້ວບາດນີ້. ໃຊ່ດອກ ມີຮົ່ມແລ້ວບັດນີ້ ມີຮົ່ມແລ້ວ ຢ້ານບັດນີ້. ຈະເບິ່ງນອນຂວາງ ອັນນີ້ກໍຮັກ. ຈັກຄົນນອນຢູ່ນີ້? ສອງຄົນເຮົາ. ສອງຄົນ ພໍ່ຊ່າງເພິ່ນນະ. ໂອ້ ລາວເຮັດໂຕະໃໝ່. ໂອ້ ສອງຊ້ອນສີ່ຄັກເດ້ນີ້ເນາະ. ໃຜເຮັດນຳ? ອັນນີ້ເຂົ້າ ອັນນີ້ເຂົ້າເຈົ້າບໍ່? ໂອ້ ໃສ່ສອບສົ້ມເລີຍບໍ່? ສອບສົ້ມ ແບບຫຍິບເຕັມເລີຍນະ ບໍ່ໄດ້ຕັກອອກເລີຍ. ຫຍິບປາກເລີຍ. ຫຍິບເຕັມເລີຍ. ຫຍິບໄດ້ຢູ່ ຫາກຍອມບັດຍໍແຫຼະເນາະ ຂ້ອຍວ່າໄດ໋. ກະດູກນີ້ດັງກອບ. ຍັງນະ ຍັງນະ ຍັງນະເນາະ. ໜູບໍ່? ເຮີ້ຍ ຂີ້ເຂັບບໍ່? ໂອ້ຍ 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 ຂຽດ. ເອີ ບໍ່ເຊັດອອກໄປ ມັນຂາດ ນີ້ນະ. ເອົາ ລາວຫຍິບເລີຍເດ້ມື້ນັ້ນນະ. ຫຍິບແຕ່ໂຕເພິ່ນເອົາ. ອໍ ຫຍິບແຕ່ເພິ່ນເອົາບໍ່? ອໍ ເພິ່ນເອົາສອບໜຶ່ງບໍ່? ຂາດປັນເພິ່ນເດ້. ແມ່ນແຫຼະ. ປົກກະຕິກໍ 20 ບໍ່? ແມ່ນ 20 ສອບ. ມື້ນີ້ມັນກະໝໍ້ໄດ້ວ່ານະ. ເອົາເຕັມຄືເກົ່າ. ແມ່ນ. ຄັນໄດ້ 20 ແລ້ວກະໂອເຄ. ຄັນວ່າ 10 ນີ້ເອົາເຄິ່ງ. ໂອ້ ໄມ້ 48 ນີ້ຍັງເຫຼືອອີກເນາະ. ເອົາເຕັມສອບແລ້ວບາດ. ບໍ່ໄດ້ກໍພໍດີເຮັດຫ້ອງນ້ຳເລີຍນີ້ເນາະ. ເປັນເພື່ອຫ້ອງນ້ຳ ບໍ່ແມ່ນເດີ ໄມ້ 48 ນີ້ເດ້. ໄກອີກ ໄກບໍ່? ພໍດີແລ້ວມັນຈັ່ງນັ້ນ ເຮັດຂ້າວເຮັດຫຍັງມັນນັ້ນເດ້ເນາະ. ຄັກແລ້ວແບບນີ້. ບໍ່ຕ້າລາວບໍ່ມາ. ບໍ່ຕ້າລາວບໍ່ມາມື້ນີ້. ໂອ້ ຄັກແລ້ວບາດນີ້ເນາະ. ວານນີ້ກໍຈະລາວມາແວ່ ເພິ່ນຂຶ້ນເຊໂປນ ແລ້ວເພິ່ນວ່າເຫິງເຕີບພຸ້ນລະຊິໄດ້ລົງມາ. ເອີ ເພິ່ນຂຶ້ນເຊໂປນບໍ່? ອາຈານລາວຂຶ້ນນັ້ນບໍ່? ຂຶ້ນເຊໂປນບໍ່? ບໍ່ແມ່ນ ສວຍກວ່ານີ້ເຮີ້ຍລາວລົງມາ ບ່າຍໆ 12 ໂມງປາຍ. 12 ໂມງ 29. າມາ ພັກທ່ຽງກ່ອນ. ໂດຍ ໂດຍ. ທ່ຽງແລ້ວບໍ່ນີ້? ມີລາຍການຫຍັງ? ທ່ຽງເລີຍເນາະ. ບໍ່ເຮັດໄປຜູ້ດຽວເນາະ ເຮັດຫຼາຍເປັນລົມມານີ້ ສາຍຟ້າແລ້ວບໍ່ໄດ້ຫ້ອງນ້ຳໃດ. ເຮັດຫຼາຍດອກ ມື້ວານເບິດສາມສີ່ສອບເນາະ. ລູກນ້ອງເຫງົາ ມື້ນີ້ເພິ່ນໃຫ້ມັນເບິດສອງ ມື້ນີ້ຕຳໂປງເລີຍຢາ ກາງຄືນມາກິນເຂົ້າ ບໍ່ລີມາເຫງົາຕໍ່ອີກ. ກາງຄືນກໍເຮັດບາດນີ້ ການນີ້ໃຫ້ມັນແລ້ວ ກິນເຂົ້າ ຄືນນີ້ 8 ໂມງ ສອງສອບພຸ້ນ. ເຈົ້າຫາໄດ້ສອງສອບບໍ່? ກິນໄປເດ້ສອງສອບພຸ້ນ. ເຮັດນຳພໍ່ຊ່າງເພິ່ນນີ້ກໍເນາະ. ມັນນັ້ນເດ້ ມັນເທຄັນໃຫ້ມັນແລ້ວ ມັນກະເທີນ. ເຮັດແລ້ວບໍ່ນ້ອຍເນາະ ໃຫຍ່. ພໍ່ຕາຕັດເຂົ້າມື້ນີ້ກິນ ສອງຫ້ອງບໍ່? ເຮັດສອງຫ້ອງ. ເຂົ້າກໍໝໍຂຶ້ນໄວ້ພຸ້ນເນາະ. ຟ້າເດ້ ໄດ້ນີ້ນະ. ອັນນ້ອງຜູ້ນັ້ນເພິ່ນບໍ່ມາເລີຍເນາະ? ບໍ່ມາເລີຍ. ເມືອຕັ້ງແຕ່ມື້ນັ້ນບໍ່ໄດ້ມາເລີຍບໍ່? ແມ່ນ. ກໍເມືອກໍມີຄົນມາສົ່ງໄປ ອາຈານ ໃສ? ອາຈານລາວ. ໄປມື້ນັ້ນບໍ່? ບໍ່ຕ້າບໍ່? ມື້ລະເມືອລະບໍ່? ບໍ່ແຊນໄດ້ໄປສົ່ງ. ບໍ່ ໂອ້ຍ ນັ້ນບໍ່ຊະ. ເມືອຮອດເຮືອນໄດ້ ເມືອຮອດເຮືອນໄດ້ຍັງບໍ່ບອກວ່າແຊນວ່າຮອດເຮືອນໄດ້ນີ້ ຈົນກາຍເຮືອນໄປແລ້ວ. ແລ້ວ ເອົາ ກາຍເຮືອນໄປແລ້ວ. ເອົ້າ ນ້ອງ ໃຊ້ເຮືອນເຈົ້າເດ້ ໄກແລ້ວວ່າຊັ້ນ. ເອົ້າ ຄືບໍ່ບອກຕັ້ງແຕ່ຕອນບໍ່ທັນໄດ້ໄກວ່າ. ຖືວ່າ ຮອດເຮືອນເຈົ້າຂອງກໍບໍ່ບອກໄດ້ນີ້ວ່າຮອດ. ເອີຍເນາະວ່າ ຊ່ວງນັ້ນມັນບໍ່ໄດ້ນັ້ນເດ້ເວີຍ ບໍ່ໄດ້ ມີນ້ຳແດ່. ນ້ຳແປງໄດ້ແລ້ວບໍ່ນ້ອງ? ໄດ້ແລ້ວ. ມັນເປັນຫຍັງ ຟອຍຫຼຸດບໍ່? ບໍ່ ຫົວວາວມັນເດ້ ວາວມັນບໍ່ປິດບໍ່? ວາວມັນແຕກ. ເອີຍ ແຕ່ວ່າ ເຫັນເດ້ ໃສຢູ່ໃສ? ນີ້. ອໍ ເປັນວາວນີ້ໃໝ່ບໍ່? ເດ້. ອໍ ມີທີມງານຜູ້ໜຶ່ງນະ ມາ ໂອ້ ສອງສາມຄົນພຸ້ນລະເພິ່ນຊ່ອຍ. ໂອ້ ແລ້ວກໍຄືບັກມືນີ້ ອໍ ໜ້າເຈັບຍ້ອນນີ້ ລວດນີ້ ຄົມນີ້ ເປັນລວດເນາະ ລວດເດ້ ວາວມັນ ຂາດ ລູກຢາງມັນຂາດເນາະ. ເດ້ ສະປຣິງໂດນດູດນ້ຳເດ້ ເວລານ້ຳມັນດັນເດ້ ເວລານ້ຳມັນຂຶ້ນແຫຼະ ມັນລົງເລີຍບາດນີ້. ມັນບໍ່ອຸດໄວ້ເດ້. ວາວ ພີ່ນ້ອງເອີຍ ທາງພໍ່ຊ່າງລາວກໍໄດ້ຈຸງຟືນຈຸງໄຟ ເຂົ້າໄປຢູ່ເຂົາກິນເລີຍເນາະ. ເພນແຫຼະ ເພນ. ເອົາຫຍັງແດ່ກໍ ໃສ ຖ່ານນີ້ເປັນຫຍັງແດ່? ເອົ້າ ມີແຕ່ຖ່ານນັ້ນແຫຼະ ໝາກຫີນກໍເຮົາມີແຫຼະ ຄັນມີຫີນມີນັ້ນກະ ມັນຫຼາຍແລ້ວກໍເອົາລົງໄປພ້ອມພົກບ່ອນດິນເກົ່າ. ໂຢ ຄັນມີກໍເອົາ ໄວ້ຍັງຊິໄດ້ຕໍ່ໂຕນີ້ຢູ່ ມັນກໍຢູ່ອັນນີ້ກໍສະບາຍນີ້ ເອົາດິນເຂົ້າ. ເຮົາຊິເອົາດິນຢູ່ນີ້ບໍ່? ຂຸດເອົາດິນຢູ່ນີ້ບໍ່? ອັນນີ້ເພິ່ນເອົາໄວ້ເດືອໄວ້ໂຕນີ້ເນາະ. ແມ່ນ. ເພື່ອວ່າມັນຫຍຸ້ມມັນຫຍັງຊີ້ເນາະ. ເຮັດຫຍັງກິນມື້ນີ້ຊ່າງ? ໂອ້ ໄດ້ຫຍັງກິນມື້ນີ້? ເອົາແບບນັ້ນແຫຼະ ແບບຕີງໄດ້ຫັ້ນແຫຼະ. ແບບຕີງໄດ້ ເວົ້າປ່ອຍຫັ້ນແຫຼະ. ຈັບມາແຫຼະ ຈັບມາແຫຼະບັກຫຼາຍ. ເພິ່ນວ່າ ຜູ້ສາຍຟ້າເພິ່ນວ່າ ໂອ້ຍ ວ່າໄປຂຸດກົບເບົາລີວ່າ. ແຕ່ບໍ່ໄດ້ຂຸດແລ້ວ ເວົ້າໄປເວົ້າມາ ໂອ້ໂຫ ຊ່າງໄປເອົາຢູ່ເພິ່ນວ່າ ໄດ້ໂຕໃຫຍ່ ນີ້ ມາເພິ່ນຢາກກົວ. ຂຸດເອົາບໍ່? ມັນນ້ອຍ ຊິຂຸດ ໃສ່ເບັດບໍ່? ເອົາພຸ້ນແຫຼະ ບ່ອນເຂົາຂາຍຢູ່ບ້ານບົວຄຳ ວຽງໄຊ. ໄປລົງແຖວນັ້ນ ເພິ່ນເຕັ້ນ ເພິ່ນເຕັ້ນມາເນາະ. ກົບເຕັ້ນມາ ກົບເຕັ້ນ 50 ພັນ 50 ພັນບໍ່? ໝໍຜູ້ນ້ອງວ່າ ອ້າຍບໍ່ກິນໄດ້ຫຼອກໜັງ ບັດຊ່າງເຮັດແລ້ວ ໂອ້ ໝໍນ້ອງວ່າແຊບ. ຫວາຍ ບໍ່ໄດ້ຕິ ຕິແຕ່ມັນບໍ່ແລ້ວ ຕິແຕ່ບໍ່ແລ້ວບໍ່? ຂ້ອຍເມືອກໍຊິເຫງົາຢູ່ດອກ ຂ້ອຍເມືອຄ່ຳຄືນນີ້ໄຄຢູ່ ແລ້ວເຮືອນພຸ້ນແຫຼະ ເຄີຍສະບາຍແຫຼະ ເພິ່ນເຄີຍ ກິນໂລດ ເພິ່ນເຄີຍນັ້ນແຫຼະເນາະ ເຄີຍຢູ່ນຳກັນແຫຼະພີ່ນ້ອງເອີຍ. ຄືວ່າແຫຼະເນາະ ຜູ້ໃຫຍ່ເຄີຍຢູ່ຜູ້ກິນນຳກັນ. ຮຽນຮູ້ໄປນຳເພິ່ນເລີຍເນາະ ບັດເຮັດຫຍັງແຊບໆກິນກໍໄດ້. ເອົາ ໝໍນ້ອຍມັກເຮັດກິນ ຜູ້ນ້ອຍ. ສາຍຟ້າບໍ່? ໂອ້ ທີວີເຮັດເປັນຢູ່ບໍ່? ບໍ່ ແຕ່ຢູ່ພໍກິນ. ມັນອາກາດລົມພີ່ນ້ອງເອີຍເນາະ ຈຸດັງໄຟມັນກໍຈະຍາກແດ່. ໃສ່ລົດບໍ່ແຕ່ເກົ່າ? ຊ່າງເພິ່ນກໍມີຄົວຢູ່ນີ້ເລີຍເນາະ. ບໍ່ລົງ. ເປັນຫຍັງຄືບໍ່ລົງ? ໃກ້ໆໜຶ່ງວັດກະ ເນາະ. ບໍ່ຢາກລົງ. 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 ເຮັດວຽກເຮົາຍັງບໍ່ໄດ້. ເຮັດວຽກ. ໃຫ້ປູກຕົ້ນໄມ້. ທະວີ. ນ້ອງສາຍຟ້າ ນ້ຳລາຍຫຍັງນີ້ ເຈົ້າບໍ່ມາຖົມໄວ້ນີ້? ບໍ່ໄດ້. ຮະ? ບໍ່ໄດ້. ບໍ່ຮູ້ບໍ່? ນ້ຳລາຍຜີບໍ່ຈັກ. ນ້ຳລາຍຜີກອງກ້ອຍບໍ່? ຮະ? ເອົາອີ່ຫຼີເດ້ ຕະກີ້ເພິ່ນເອີ້ນນ້ຳລາຍຜີກອງກ້ອຍເດ້ນີ້ນະ. ແລ້ວມັນເປັນລາຍຫຍັງ? ຜູ້ໃຫຍ່ເຄີຍເວົ້າສູ່ເຈົ້າຟັງຢູ່ບໍ່? ບໍ່. ເພິ່ນເອີ້ນວ່າ ແຕ່ຄາວຍັງນ້ອຍ ເພິ່ນເອີ້ນວ່າລາຍຜີກອງກ້ອຍເດ້ ຜູ້ໃຫຍ່ເພິ່ນເອີ້ນ. ຖົມໄວ້ນັ້ນຕິ. ແທ້ມັນບໍ່ແມ່ນ ມັນຈະມີແມງໂຕນ້ອຍໆຢູ່ໃນຫັ້ນນະ. ມັນຈະມີແມງໂຕນ້ອຍໆຢູ່ໃນນີ້ເດ້ ນີ້. ຂ້ອຍເຫັນແຕ່ຫອຍ ພວກຫອຍນະ. ມັນຈະມີແມ່ມັນຢູ່ຫັ້ນເດ້. ຫອຍດອກຫອຍເຫຼືອ. ມັນຈະມີແມ່ມັນຢູ່ຫັ້ນນະ ມັນຈະເປັນຟອງອອກມາເດ້. ອັນນີ້ກໍຄືເຮືອນຂອງມັນ. ໝ່ອງລະບາຍອາກາດບໍ່? ອັນນີ້ກໍຄືເຮືອນຂອງທີ່ວ່າແມງໂຕນັ້ນຢູ່ເດ້. ເອົາໄປຫວ່ານໄວ້ແຕ່ຕາມມັນ ຂ້າງໆຮົ້ວຂ້າງຫຍັງນະ ມັນອອກໄດ້ເນາະ. ແມ່ນໆ. ຈະງາມ. ເຮັດຂຸດໆນະ ຍ່ອງໆນະ. ວານນີ້ໃຜມາຫາວານນີ້? ມາຕາມາບໍ່ວານນີ້? ບໍ່. ບໍ່ມາ. ແມ່ນບໍ່? ຕົວະຈັກ. ບໍ່ຕົວະ. ຈຳບໍ່ໄດ້ວ່າຈັກ. ນີ້ໃຜມາ? ບໍລີ ແລ້ວກໍອາຈານລາວ. ອາຈານລາວ. ອາຈານວານບໍ່? ໂດຍ. ຈັກໜ້ອຍກໍໄປມື້ ຈັກໜ້ອຍກໍໄປປ່າໄດ້ບໍ່ນະ? ໄປໃສອີກແລ້ວ? ຮະ? ໄປໃສອີກແລ້ວ? ເອົ້າ ໄປວຽກແລ້ວເນາະ ອັນນີ້ມາຫຼິ້ນ ແວ່ມາຫຼິ້ນນຳຊື່ໆນີ້ນະ. ມາເບິ່ງເພິ່ນງາມບໍ່ແລ້ວລະບໍ່ ມຸງສັງກະສີ. ຮະ? ເມືອໄວແທ້. ເມືອໄວແທ້ຕິ ເມືອໄວແທ້ຕິ. ເອົາ ມາຫຼິ້ນນຳຊື່ໆ ເດັກນ້ອຍຊິໄດ້ເດ້ ແລ້ວກໍເມືອ. ວ່າຊິໄປບ້ານພຸ້ນ ວ່າຊິໄປບ້ານນາກະທິງ. ຮະ? ເມືອເລີຍແລ້ວ ພຸ້ນແລ້ວ ເມືອພຸ້ນເລີຍແລ້ວ. ຮະ? ເຈົ້າໄປແລ້ວເຈົ້າກໍຂຶ້ນມາ. ຂຶ້ນມາຫາເຈົ້ານະ? ໂດຍ. ເຮັດໄປແລ້ວກໍມາວ່າຊັ້ນ. ປ້າດ ຄວັນແທ້ນີ້ມຶງນີ້. ຂະໜາດວ່າທາງໃຫຍ່ເດ້ພີ່ນ້ອງເນາະ. ມີແຕ່ດອກໄມ້ ເອົາໄວ້ໃຫ້ມັນເກີດຂຶ້ນ. ມີແຕ່ດອກໄມ້. ເຂີນຫຍັງເອີຍ ຄືເລີຍດອກໄມ້ເລີຍຢູ່ນີ້. ເຂີນຈັກ. ຮະ? ເຂີນ ຫຼືວ່າບໍ່ຢາກໃຫ້ເມືອເດ້ເນາະ. ເຮັດດອກໄມ້ໄປເລື້ອຍຢູ່ ເຮັດປັດໆໆຢູ່. ໃຫ້ມັນ ຍັງສູ່ພໍ່ຊ່າງກິນມື້ນີ້ ຕົ້ມໝີ່. ຕົ້ມໝີ່. ບໍ່ໄດ້ວ່າເຮັດສູ່ພໍ່ຊ່າງກິນດອກ ພໍ່ຊ່າງເຮັດສູ່ກິນ. ພໍ່ຊ່າງເຮັດຫຍັງສູ່ກິນມື້ນີ້ຊິດອກ. ຕ້ອງຖາມຈັ່ງຊີ້ເນາະ. ທາງນ້ອງສາຍຟ້າວ່າຕົ້ມໝີ່ຢ່າງດຽວແລ້ວເນາະ. ຕົ້ມໝີ່ຢ່າງດຽວຕິ ງ່າຍສຸດແຫຼະເນາະ. ງ່າຍສຸດ. ເອີຍ ຖ້າມີໄຂ່ກໍວ່າຕົ້ມໄຂ່ເດີບັດນີ້ເນາະ. ມີໄຂ່ກໍວ່າຕົ້ມໄຂ່ ພີ່ນ້ອງ. ເຮົາກິນ ຕອນເຊົ້າກິນກົບ. ຕອນເຊົ້າເຮົາກິນກົບ. ປີ້ງກົບ. ໂອ້ ໂດຍ ເມນູກົບບໍ່ມື້ນີ້? ໂດຍ. ເມນູກົບເດີ. ຕອນເພນກິນໝີ່ ກິນກົບ ກິນໝີ່ໃຫ້ອີ່ມເລີຍ. ກົບໝາກກະແຕັບກໍມີ ພີ່ນ້ອງເອີຍ ກົບໝາກຖົ່ວແຮເອີ້ນເນາະ. ຄົນເອີ້ນຄືກັນເດ້ ເອີ້ນໝາກຖົ່ວແຮ ເອີ້ນໝາກກະແຕັບເນາະ. ບາງບ້ານມີອີກຊື່ໜຶ່ງຢູ່ແລ້ວວ່າຊັ້ນເດ້. ໄປ ເດີ ເສດໃບມັນສຽງດັງແຕັບໆ. ຫ້າມໄປປະໝູ່ນີ້. ຫ້າມໄປປະ. ຫ້າມໄປ. ໂດຍ. ໜັກເດ້ ຕ້ອງຫຼາຍຄົນເດ້ຈັ່ງໄດ້. ອ້າວ ໃຫ້ເຈົ້າຫາມຜູ້ດຽວກໍໄດ້ຊ່ຳນີ້ນະ. ເຮັດໝາກກິ້ງ ບໍ່ວຽກຫັ້ນເດ້ ພໍ່ຊ່າງ. ເຮັດໝາກກິ້ງ ທະວີຫັ້ນເດ້. ເຮັດໝາກກິ້ງກະລ່ອມກະລ່ອມໄປເລີຍລະ. ເຮົາຍົກກໍຍັງບໍ່ຂຶ້ນແຫຼະ. ກິ້ງກະລ່ອມກະລ່ອມໄປເລີຍກໍໄດ້. ຢ້ານມັນແຕກ. ຢ້ານມັນແຕກບໍ່? ໂດຍ. ຫຼັງຄາກໍມຸງແລ້ວແລ້ວ ເຮືອນນ້ອງສາຍຟ້າ ພີ່ນ້ອງເອີຍເນາະ. ແລ້ວກະບັດນີ້ມີແຕ່ເຮັດຫ້ອງນ້ຳຕໍ່ບັດນີ້. ມັນເຈົ້າ ເອົາ ເອົາໄມ້ມາໃຫ້ອ້າຍ. ໂດຍ ບໍ່ເອົາແລ້ວ ໄວ້ນ້ອງຂ້ອຍເນາະ. ພີ່ນ້ອງເອີຍເນາະ ຈະເປີດກັກ. ມ່ວນບໍ່ ເຂົາວ່າມາ? ໂດຍ. ມ່ວນແບບໃດ? ບໍ່ມີໝູ່ຫຼິ້ນນ້ຳ. ຮະ? ບໍ່ມີໝູ່. ແບບໃດກໍ? ບໍ່ມີໝູ່. ບໍ່ມີໝູ່. ໂດຍ. ເອົ້າ ຄືຫຼາຍຄົນມາຢູ່ກະ. ເຈົ້າບໍ່ມາ. ຮະ? ເຈົ້າບໍ່ມາ. ມາຫັ້ນແຫຼະ ວ່າກໍມາຢູ່ຊຸມື້. ບໍ່ ວານເຈົ້າມັນມາ ມື້ຊືນເຈົ້າມັນມາ. ແມ່ນບໍ່? ແມ່ນ. ບໍ່ໄດ້ມາຕັ້ງແຕ່ມື້ຊືນພຸ້ນບໍ່? ໂດຍ. ສາມມື້ເຈົ້າມັນມາ. ບໍ່ ບໍ່ຊຽນ ສາມມື້ເຈົ້າບໍ່ໄດ້ມາ. ແມ່ນ. ເຈົ້າຫາຍໂຕໄປໃສສາມມື້? ໃສສາມມື້ ມື້ດຽວໜຶ່ງກະ. ເອີຍ ພີ່ ບ່າວພີ່ບໍ່ໄດ້ມາ. ມາແລ້ວ ແຕ່ມັນຍັງມາຈັ່ງ. ບ່າວພີ່ບໍ່ໄດ້ມາສາມມື້ນະ. ສາມມື້ຈຶ່ງໄດ້ຈະມານຳບໍ່ເຊັນທຸກມື້ເລີຍ. ວານນີ້ວ່າຮູ້ຢູ່ວ່າຈະວ່າໄປ ເຫັນຢູ່ບໍ່? ບໍ່ເຫັນ. ບໍ່ເຫັນ. ໂດຍ. ຈະໄປນຳບໍ່ຕຽງ. ໄປນຳບໍ່ຕຽງ. ຈະບໍ່ຍາວ. ບໍ່ຍາວ ລາວໄປກ່ອນຈະບໍ່ຕຽງ. ແມ່ນ ມັນໄປເຮັດວຽກອັນນັ້ນແຫຼະ ພີ່ນ້ອງເອີຍເນາະ. ກຳລັງເລີ່ມເຮັດຫ້ອງນ້ຳເນາະ ໃກ້ຊິແລ້ວແລ້ວແຫຼະ ພີ່ນ້ອງເອີຍ. ເພິ່ນກໍ່ອັນຫຍັງເກາະ ແອວມັນບໍ່? ກໍ່ແອວບໍ່ ຄືກໍ່ໂຕເລີຍຫະ? ກໍ່ໂຕເນາະ. ໂຕ ກໍ່ໂຕ. ອໍ ແອວເພິ່ນແລ້ວເດ້. ພໍດີແວະມາຫຼິ້ນນຳນ້ອງບຸນທະວີ ພີ່ນ້ອງເນາະ ແລ້ວກໍນ້ອງສາຍຟ້າ ແລ້ວກໍຊິພາກັນໄປບ້ານເອື້ອຍວຽງກ່ອນ ພີ່ນ້ອງເອີຍເນາະ. ຕິດຕາມເບິ່ງວ່າປ້າແສນຊິໄປຫຍັງເນາະ. ກະມີວຽກຢູ່ມື້ນີ້ ຊິໄປຫາເພິ່ນມື້ນີ້ ພີ່ນ້ອງເອີຍ. ຕິດຕາມເບິ່ງນຳກັນໃນຄລິບພຸ້ນແຫຼະເນາະ. ກໍເລີຍມາແວະນ້ອງວັນ ນ້ອງສາຍຟ້າກ່ອນ ເພາະວ່າມັນເສັ້ນທາງມັນກະສອດກັນໄປຫາໄດ້ຢູ່ເນາະ. ຄ່ຳບໍ່ ຈະມາຮອດເຮືອນເຈົ້າ? ຮະ? ຈະມາຈັກໂມງບໍ່? ຫື? ຄືບໍ່ຢູ່ຄ່ຳ? ຄືບໍ່ຢູ່ຄ່ຳ? ເຈົ້າວ່າມື້ໜ້າ. ໂອ້ຍເນາະ. ເປັນເຫຍື້ອຈ່ອຍແທ້ເລີຍ ຄືບໍ່ຢາກໃຫ້ເມືອດີເນາະ. ວຽກກະ ວ່າກະບໍ່ຄ່ອຍມີວຽກປານໃດ ເພິ່ນກະ ຜູ້ເພິ່ນສັ່ງມາໃຫ້ເບິດແຫຼະ ເຄື່ອງເຈົ້າກະ ມີແຕ່ມາຫຼິ້ນນຳນີ້ແຫຼະ ເລັກໆນ້ອຍໆ ແລ້ວກະເມືອ. ບໍ່ໃຫ້ເມືອ. ບໍ່ມີວຽກກະມາໄດ້ບໍ່? ໂດຍ. ກໍມາຫຼິ້ນ. ມາຫຼິ້ນບໍ່? ໃຄຢູ່ ໃຫ້ກັນມາຫຼິ້ນຢູ່ວ່າຊີ້ ວ່າບໍ່ຢາກໃຫ້ມາເນາະ. ທາງໃດທາງບໍ່ແຊນແລ້ວສຳພາດ. ແຕ່ມື້ໃໝ່ພຸ້ນແຫຼະ ວ່າຊິມາຫຼິ້ນນຳໃໝ່ເດີ. ມື້ນີ້ກະພາກັນຢູ່ໄປພຸ້ນແຫຼະ ມີຍັງຊິມີຫຼາຍຄູ່ຫຼາຍຄົນຢູ່ດອກ ມາຫຼິ້ນນຳມື້ນີ້ກະ. ບໍ່ມ່ວນ. ຮະ? ມັນບໍ່ມ່ວນ. ເປັນຫຍັງບໍ່ມ່ວນ? ມັນບໍ່ມີຫຼາຍຄົນ. ໂອ້ ຫຼາຍຄົນແຮງມ່ວນເດ້ ບ່າວອັນ ບ່າວລີ ບ່າວຍາວ ບ່າວນັ້ນ ມາຫຼາຍຄົນ. ໜ້ອຍດຽວນະ. ມ່ວນຄືກັນ. ເຈົ້າກໍບໍ່ຢູ່. ແມ່ຈະໂທມາຫຼິ້ນນຳຢູ່ບໍ່? ຮະ? ແມ່ຈະໂທມາຫຼິ້ນນຳຢູ່ບໍ່? ໂດຍ. ໂທມາຢູ່ເນາະ. ໂດຍ. ອີສາຍປຸກມາແຕ່ເຊົ້າ ໂທມາ. ໂທຫາເຈົ້ານະ? ໂດຍ ໂທມາແຕ່ເຊົ້າ ຕອນ 5 ໂມງເຊົ້າ. ໂທມາຫຼິ້ນນຳມື້ຊືນນີ້? ໂດຍ. ໂທມາແຕ່ 6 ໂມງເຊົ້າ ເຮົາກຳລັງນອນຢູ່ຈົມທາງ. ບໍ່ໄດ້ຕື່ນເຊົ້າບໍ່ດຽວນີ້? ບໍ່ ເຮົາເມື່ອຍ. ເມື່ອຍ ເຮັດວຽກບໍ່ຈັ່ງເມື່ອຍ? ໂດຍ. ໂອ້ຍ ເຮັດວຽກຢູ່. ເອົາ ໂອເຄ ດຽວວ່າປິດຄລິບກ່ອນ. ໂດຍ. ສະບາຍດີປ້າລຸງກ່ອນ. ສະບາຍດີ. ໂອ້ ມື້ໜ້າວ່າຊິມາຫຼິ້ນນຳໃໝ່ເດີ. ໂດຍ. ໃຫ້ມາ ຢາກໃຫ້ມາເລື້ອຍຢູ່ບໍ່? ໂດຍ. ວ່າຊິມາຊຸມື້ຢູ່ດອກ ແບບວ່າຫາເຈົ້າແລ້ວກະເມືອບັດນີ້ ພີ່ນ້ອງເອີຍເນາະ. ໄປຊະ ຊິກັບກ່ອນບັດນີ້ ພີ່ນ້ອງ ຊິໄປວຽກໄປງານຕໍ່ກ່ອນເນາະ. ຍັງບໍ່ທັນໄປໃສດອກ ຢູ່ນີ້ແຫຼະ. ໄປຢູ່ດີມີແຮງເບິດທຸກທ່ານທຸກຄົນ ພີ່ນ້ອງເອີຍເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພຫຼາຍໆເດີ ພີ່ນ້ອງເດີ. ສຳລັບຄລິບນີ້ລຳລາໄປກ່ອນແລ້ວ ສະບາຍດີ ພີ່ນ້ອງເອີຍເນາະ.